ໄປບໍ່ແພງເອີຍ ໄປຄົນດຽວນ້ອງກໍໄດ້ ອັນທາງອ້າຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການມິ່ງເມືອງລາວ. ລາຍການນີ້ແມ່ນຈະໄດ້ນຳສະເໜີວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ລວມທັງວິຖີຊີວິດ, ຂະໜົບທຳນຽມ, ວັດວາອາຮາມ ແລະ ບູຮານສະຖານທາງປະຫວັດສາດ, ທຳມະຊາດ, ລວມເຖິງແຫຼ່ງທ່ອງທ່ຽວຂອງທ້ອງຖິ່ນໃນຂອບເຂດທົ່ວປະເທດ. ມື້ນີ້ທາງລາຍການມິ່ງເມືອງລາວຂໍນຳສະເໜີ ແຂວງຄຳມ່ວນເປັນແຂວງໜຶ່ງທີ່ຕັ້ງຢູ່ພາກກາງຂອງປະເທດລາວ, ດ້ານທິດຕາເວັນອອກ ຊາຍແດນຕິດກັບ ສສ ຫວຽດນາມ, ທາງດ້ານທິດຕາເວັນຕົກ ຊາຍແດນຕິດກັບປະເທດໄທ, ມີເນື້ອທີ່ທັງໝົດ 16,000 ກວ່າຕາແມັດ, ເຊິ່ງກວມເອົາພູພຽງນາກາຍທີ່ອຸດົມສົມບູນ. ພື້ນທີ່ສ່ວນໃຫຍ່ເປັນທົ່ງພຽງ ລຽບຕາມແມ່ນ້ຳຂອງ, ອ້ອມຮອບໄປດ້ວຍພູຜາປ່າໄມ້ຊີວະນານາພັນ. ແຂວງຄຳມ່ວນເປັນແຂວງຂຶ້ນຊື່ລືນາມທາງດ້ານການທ່ອງທ່ຽວ, ຄວາມຫຼາກຫຼາຍທາງດ້ານວັດທະນະທຳ ແລະ ຊົນເຜົ່າໄດ້ສືບທອດມາແຕ່ສະໄໝພະຍາສີໂຄດຕະບອງ ທີ່ເປັນອານາຈັກສີໂຄດຕະບອງໃນເມື່ອກ່ອນ, ກໍຄືແຂວງຄຳມ່ວນໃນປັດຈຸບັນ. ເມື່ອໄດ້ມາແຂວງຄຳມ່ວນ, ສິ່ງທີ່ຂາດບໍ່ໄດ້ແມ່ນໄດ້ໄປກາບໄຫວ້ສັກກາລະບູຊາພະທາດສີໂຄດຕະບອງ, ເຊິ່ງຕັ້ງຢູ່ວັດພະທາດເມືອງເກົ່າ, ເມືອງທ່າແຂກ ແລະ ແວ່ຊື້ຂະໜົມປານຕິດໄມ້ຕິດມື ເພື່ອເປັນເຄື່ອງຕ້ອນຂອງຝາກ. ເຂົ້າສູ່ດິນແດນເມືອງທ່າແຂກ ແມ່ນມີຄວາມຕື່ນຕາຕື່ນໃຈ ເພາະມີສີສັນການຕົກແຕ່ງ ປະດັບປະດາຕົວເມືອງ, ສົມກັບວ່າເປັນເມືອງເອກຂອງແຂວງຄຳມ່ວນ, ສິ່ງທີ່ໜ້າດຶງດູດ ແລະ ສ້າງຄວາມປະທັບໃຈແດ່ບັນດາທ່ານແຂກທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າມາສຳຜັດກັບບັນຍາກາດທີ່ອົບອຸ່ນ, ສິ່ງອຳນວຍຄວາມສະດວກ, ການບໍລິການທີ່ເອົາໃຈໃສ່, ທີ່ພ້ອມຕ້ອນຮັບນັກເດີນທາງເຂົ້າມາທ່ຽວຊົມແຫຼ່ງທ່ອງທ່ຽວຫຼາຍໆແຫ່ງທົ່ວແຂວງ ເຊັ່ນ ຖ້ຳນາງແອ່ນ, ຖ້ຳກອງລໍນາຕານ, ຂຸນກອງແລງ, ທ່າຝຣັ່ງ, ຖ້ຳນ້ຳລອດເຊບັ້ງໄຟ, ພູຜາມ່ານ. ການຮັກສາມູນເຊື້ອເສີມຂະຫຍາຍຮີດຄອງປະເພນີທີ່ດີງາມຂອງເຜົ່າ, ຂອງຊາດ ທີ່ມີທ່າແຮງບົ່ມຊ້ອນຂອງແຂວງ, ຕິດພັນກັບການພັດທະນາກັບການທ່ອງທ່ຽວ, ຖືເປັນບຸລິມະສິດໜຶ່ງ. ເມື່ອເວົ້າເຖິງວຽກງານການທ່ອງທ່ຽວໃນທົ່ວປະເທດ, ຖືວ່າເປັນທ່າແຮງໜຶ່ງທີ່ສ້າງລາຍຮັບເຂົ້າໃນການພັດທະນາເສດຖະກິດຂອງແຂວງ, ສະເພາະແຂວງຄຳມ່ວນ. ທ່ານ ວັນໄຊ ພອງສະຫວັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຄຳມ່ວນ, ທ່ານໄດ້ກ່າວວ່າ: ແຂວງຄຳມ່ວນນີ້ຖືວ່າມີທ່າແຮງທາງດ້ານການທ່ອງທ່ຽວຫຼາຍ, ຈະແມ່ນທ່າແຮງທາງດ້ານທຳມະຊາດ, ທ່າແຮງທາງດ້ານປະຫວັດສາດ ແລະ ທ່າແຮງທາງດ້ານວັດທະນະທຳ. ເຈົ້າ. ຈັ່ງຊັ້ນ ຄັນໄລ່ແຫຼ່ງທ່ອງທ່ຽວທັງໝົດແຂວງຄຳມ່ວນມີ 210 ແຫ່ງ. ແລ້ວທີ່ໄດ້ພັດທະນາແລ້ວນີ້ ແລ້ວກໍສາມາດເປີດການບໍລິການການທ່ອງທ່ຽວແລ້ວນີ້ 23 ແຫ່ງເນາະ. ເຈົ້າ. 23 ແຫ່ງ. ຈັ່ງຊັ້ນ ກ່ຽວກັບບັນຫາວຽກງານການທ່ອງທ່ຽວນີ້ ພວກຂ້າພະເຈົ້າກໍໄດ້ເອົາໃຈໃສ່ ແລະ ໃຫ້ຄວາມສຳຄັນ ເປັນຕົ້ນແມ່ນ ອັນໜຶ່ງແມ່ນໄດ້ມີການໂຄສະນາ. ເຈົ້າ. ໂຄສະນາຜ່ານສື່ອອນລາຍ, ຜ່ານເຟສບຸກ ຫຼື ຜ່ານສື່ຕ່າງໆເນາະ ທາງອອນລາຍ ເພື່ອໃຫ້ຊາວໂລກໄດ້ມີຄວາມຮັບຮູ້ເຂົ້າໃຈຫັ້ນແຫຼະ. ແຕ່ວ່າສິ່ງສຳຄັນແມ່ນພວກເຮົາໄດ້ເປີດປີທ່ອງທ່ຽວເນາະ. ເຈົ້າ. ເປີດປີທ່ອງທ່ຽວ ແລ້ວກໍມີຫຼາຍກິດຈະກຳທີ່ປິ່ນອ້ອມໃນການເຄື່ອນໄຫວເປີດປີທ່ອງທ່ຽວ. ແລະ ໃນມໍ່ນີ້ພວກເຮົາກໍໄດ້ເປີດງານເທດສະການອາຫານ ແລະ ວາງສະແດງຈຳໜ່າຍສິນຄ້າ ແລ້ວກໍໄດ້ມີການໂຄສະນາ ເຈົ້າ ໄປໃຫ້ທົ່ວທັງໂລກຫັ້ນແຫຼະເນາະ ຜ່ານສື່ອອນລາຍຕ່າງໆ ກໍເຮັດໃຫ້ຊາວໂລກໄດ້ຮັບຮູ້ເຂົ້າໃຈວ່າແຂວງຄຳມ່ວນນີ້ມີຄວາມພ້ອມໃນການຮັບເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃນທຸກມຸມໂລກນະ ເຂົ້າມາທ່ຽວ. ເພື່ອໃຫ້ຊາວໂລກໄດ້ຮັບຮູ້ແຂວງຄຳມ່ວນໄດ້ຢ່າງກວ້າງຂວາງ, ກໍຈະພາທ່ານຜູ້ຊົມສຳຜັດທັດສະນີຍະພາບທ່ຽວຊົມພູຜາມ່ານ, ເປັນເຂດພູຫີນບູນ, ຜ່ານເສັ້ນທາງເລກທີ 8 ອອກສູ່ຫວຽດນາມ, ເຊິ່ງຕັ້ງຢູ່ເມືອງຄູນຄຳ ແຂວງຄຳມ່ວນ. ຫ່າງຈາກທາງເລກທີ 13 ໃຕ້, ມີເນື້ອທີ່ສຳປະທານຫຼາຍກວ່າ 7,500 ເຮັກຕາ. ໃນນີ້ ສະເພາະເນື້ອທີ່ທີ່ເຮັດກິດຈະກຳຕ່າງໆ ກວມເອົາ 23 ເຮັກຕາ, ສ່ວນທີ່ເຫຼືອແມ່ນເຂດອະນຸລັກສັດປ່າ. ພູຜາມ່ານເປັນສະຖານທີ່ທ່ອງທ່ຽວທີ່ໄດ້ຮັບຄວາມສົນໃຈຫຼາຍຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ແຫຼ່ງທ່ອງທ່ຽວພູຜາມ່ານແມ່ນເລີ່ມເປີດໃຫ້ບໍລິການແຕ່ທ້າຍປີ 2019 ເປັນຕົ້ນມາ. ເມື່ອເຂົ້າໄປສຳຜັດກັບບັນຍາກາດຕົວຈິງ, ກໍມີຫຼາກຫຼາຍກິດຈະກຳ ເຊັ່ນ ການທ່ຽວຊົມທິວທັດທຳມະຊາດ, ລີວິວພູຜາແຫຼມ ທີ່ຕັ້ງລຽງລາຍສະຫຼັບຊັບຊ້ອນກັນຢ່າງສວຍສົດງົດງາມ ແລະ ປ່າໄມ້ທີ່ອຸດົມສົມບູນ. ກິດຈະກຳທີ່ເດັ່ນທີ່ໄດ້ຮັບຄວາມສົນໃຈຫຼາຍທີ່ສຸດ, ຂີ່ສະລິງ, ໂດຍສະເພາະແມ່ນນັກທ່ອງທ່ຽວຕ່າງປະເທດ, ເພາະມີຄວາມທ້າທາຍ ແລະ ຄວາມຕື່ນເຕັ້ນ. ນອກຈາກນີ້ແລ້ວ ຍັງໄດ້ສຳຜັດກັບທຳມະຊາດຢ່າງໃກ້ຊິດ, ຄຽງຄູ່ກັບການບໍລິການໃຫ້ນັກທ່ອງທ່ຽວ, ໂດຍໄດ້ສຳພາດທ່ານ ໂອລະໄຊ ໄຊສຸພັນ ຜູ້ຮັບຜິດຊອບກ່ຽວກັບກິດຈະກຳພູຜາມ່ານ ໄດ້ກ່າວວ່າ. ຂ້າພະເຈົ້າຊື່ ໂອລະໄຊ ນະ ໄຊສຸພັນ ເຊິ່ງເປັນຜູ້ຮັບຜິດຊອບກ່ຽວກັບກິດຈະກຳຢູ່ The Rock View Point ຫຼືວ່າພູຜາມ່ານ. ສ່ວນກິດຈະກຳຂອງພວກເຮົາກໍມີຫຼາກຫຼາຍສະໄຕນະ, ບໍ່ວ່າຈະເປັນຄາຍັກຄິງ ຫຼືວ່າລ່ອງເຮືອ ຈະມີເຄິ່ງວັນ ແລ້ວກະວັນໜຶ່ງມີທັງລ່ອງເຮືອຖ້ຳສີບັ້ງໄຟ. ກິດຈະກຳຢູ່ໃນອ້ອມແອ້ມເຂດຂອງພູຜາມ່ານຂອງເຮົາກະຈະມີພວກໂລຍຕົວຕາມຄອງ ແລ້ວກະຖ້າເປັນລະດູຝົນແມ່ນຈະຢ່ອນໂຕລົງນ້ຳຕົກຕາດນ້ຳສະນາມເນາະ. ແລະ ທັງນີ້ ກິດຈະກຳຫຼັກໆທີ່ວ່ານັກທ່ອງທ່ຽວມັກທ້າທາຍທີ່ສຸດກໍຄືກິດຈະກຳຂີ່ສະລິງ ຈະມີຢູ່ສາມກິດຈະກຳເນາະ ຫຼືວ່າສາມແພັກເກດເນາະ. ແພັກເກດສັ້ນສຸດໃຊ້ເວລາຢູ່ 2 ຊົ່ວໂມງ ຈະມີສະລິງຢູ່ໃນຫັ້ນຫ້າເສັ້ນເນາະ, ມີຂົວ ແລ້ວກະມີປີນໜ້າຜາ ກະມີຈຸດຊົມວິວງາມໆ ແລ້ວກະຍ່າງປ່າ 300 ແມັດ. ແລ້ວກະໂຕທີສອງແມ່ນເຄິ່ງວັນ ຜູ້ທີ່ວ່າມັກທ້າທາຍເພີ່ມຂຶ້ນ ແລ້ວກະມັກທຳມະຊາດກົມກືນດີເນາະ, ໂຕນີ້ກະສະລິງ 12 ເສັ້ນ ໃຊ້ເວລາເຄິ່ງວັນ ຫຼືປະມານ 3 ຫາ 4 ຊົ່ວໂມງເນາະ, ອີງຕາມກຸ່ມນັກທ່ອງທ່ຽວ ກຸ່ມໃຫຍ່ກຸ່ມນ້ອຍເນາະ. ແລ້ວກະໂຕແພັກເກດໂຕສຸດທ້າຍກໍຄືກິດຈະກຳວັນເດເນາະ ຫຼືວ່າເປັນ 1 ວັນ. ໂຕນັ້ນຈະມີທັງສະລິງ 15 ເສັ້ນ, ມີຖ້ຳ ແລ້ວກະມີຢ່ອນໂຕລົງໜ້າຜາ ໃຊ້ເວລາວັນໜຶ່ງເນາະ. ແລ້ວເລື່ອງເຄື່ອງອຸປະກອນຂອງເຮົາເນາະ ມັນຈະມີຫຼາຍຂະໜາດ ນັບແຕ່ຂະໜາດນ້ອຍໆ ເດັກນ້ອຍ ອາຍຸລະດັບ 6 ປີຂຶ້ນມາເນາະ ຫຼືເວົ້າເລື່ອງຄວາມສູງແມັດ 20 ຂຶ້ນມາ ສາມາດຫຼິ້ນໄດ້ ແຕ່ຕ້ອງອີງໃສ່ວ່າເດັກນ້ອຍເພິ່ນມີຄວາມພ້ອມບໍ່ເນາະ. ຖ້າວ່າມີຄວາມພ້ອມ ບໍ່ຂີ້ດື້ ກະຖືວ່າຫຼິ້ນໄດ້ ບໍ່ມີບັນຫາ. ບັດນີ້ສຳລັບຜູ້ໃຫຍ່ ຜູ້ໃຫຍ່ເຮົາກະບໍ່ຈຳກັດເລື່ອງອາຍຸເນາະ ແລະກະບໍ່ຈຳກັດເພດ ຂໍແຕ່ໃຈພ້ອມ ກາຍພ້ອມ ແລະສິ່ງທີ່ຫຼີກລ່ຽງກໍຄືສຸຂະພາບ ຄວາມດັນເນາະ ຫຼືວ່າເປັນໂລກຫົວໃຈເນາະ ເພາະວ່າມັນຢູ່ຈຸດສູງ ແລ້ວກະສ່ຽງ ຄວາມດັນ ໂລກຫົວໃຈຕ່າງໆ ຖືວ່າຫຼີກລ່ຽງເນາະ. ແຕ່ວ່າຜູ້ທີ່ວ່າບໍ່ເຄີຍຫຼິ້ນ ໂຕນີ້ກໍບໍ່ມີບັນຫາ. ນອກຈາກທ່ຽວຊົມທຳມະຊາດແລ້ວ, ພູຜາມ່ານຍັງເປັນບ່ອນພັກຜ່ອນທີ່ງຽບສະຫງົບ ເພື່ອສ້າງຄວາມສະດວກສະບາຍໃຫ້ນັກທ່ອງທ່ຽວແລ້ວ, ຍັງມີທີ່ພັກຮັບປະກັນຄວາມສະອາດ. ເຊື່ອແນ່ວ່າ ຜູ້ທີ່ໄປພັກສະຖານທີ່ນີ້ແມ່ນເພິ່ງພໍໃຈ. ຖ້າຕ້ອງການພັກເຮືອນຕົ້ນໄມ້, ຈຸດຊົມວິວໄດ້ຜ່ານຂົວອູ່ ເປັນຈຸດກົມກືນສຳຜັດແບບທຳມະຊາດ, ທັງເປັນການອະນຸລັກສົ່ງເສີມສິ່ງແວດລ້ອມ, ເຊິ່ງອະນຸລັກແບບມີສ່ວນຮ່ວມໃນການຮັກສາຄວາມສະອາດໃນສະຖານທີ່ແຫ່ງນີ້ໃຫ້ມີຄວາມຍືນຍົງ. ຈຸດພິເສດ ຍັງມີພະນັກງານຕ້ອນຮັບທີ່ໃຈດີ, ໂອບເອື້ອອາລີ, ຄອຍບໍລິການທຸກໆທ່ານທີ່ເຂົ້າມາທ່ຽວຊົມ. ດັ່ງທີ່ໄດ້ສຳພາດທ່ານ ຄຳແຊວ ບຸນຊາວົງ ຕາງໜ້າຜູ້ປະກອບການໄດ້ກ່າວວ່າ. ຂ້າພະເຈົ້າຊື່ ຄຳແຊວ ບຸນຊາວົງ ເຊິ່ງວ່າເປັນຜູ້ເຮັດການຢູ່ກຸ່ມພາກບ້ານຂອງພວກເຮົາເນາະ. ຂ້າພະເຈົ້າຊິມາແນະນຳກ່ຽວກັບຜະລິດຕະພັນທີ່ວ່າພວກເຮົາມີປະຈຳກຸ່ມພາກບ້ານເນາະ. ອັນຫຼັກໆແລ້ວພວກເຮົາກໍຊິມີ ໜຶ່ງ ມີກິດຈະກຳຫຼັກໆ ກໍຄືມີຜະລິດຕະພັນຮ້ານອາຫານເນາະ, ຮ້ານອາຫານ, ການບໍລິການຮ້ານອາຫານ ແລະ ເຄື່ອງດື່ມເນາະ. ນອກຈາກນັ້ນເຮົາກໍຍັງມີການບໍລິການຫ້ອງພັກເນາະ, ຫ້ອງພັກເຮົາກໍຈະມີເປັນແບບແຄບຊູນ ເປັນແບບເຮືອນຕົ້ນໄມ້, ບ້ານພັກມັນຈະຢູ່ເທິງເຮືອນຕົ້ນໄມ້. ແລະ ອັນທີສາມຊິແມ່ນປະເພດພວກເຕັນນອນເນາະ. ແລະ ກິດຈະກຳຫຼັກໆຂອງເຮົາຢູ່ນີ້ກໍຊິມີພວກເປັນປະເພດຂີ່ສະລິງເນາະ. ສ່ວນໃຫຍ່ລູກຄ້າມາຂີ່ສະລິງນີ້ກໍຊິເປັນລູກຄ້າຕ່າງປະເທດກໍສ່ວນຫຼາຍເນາະ, ແຕ່ວ່າຄົນລາວເຮົາກໍມີຢູ່ ແຕ່ວ່າກໍຍັງຊິວ່າໃຈບໍ່ທັນກ້າປານໃດເນາະ, ສ່ວນໃຫຍ່ກໍຊິແມ່ນຕ່າງປະເທດເນາະ. ແຕ່ວ່າຢາກໃຫ້ຄົນລາວມາລອງໃຊ້ບໍລິການຢູ່ພູຜາມ່ານເຮົາ ເພາະກິດຈະກຳຂອງເຮົາກໍຍັງມີຫຼາກຫຼາຍ ເຊີນຊວນຊາວລາວເຮົາເນາະ ກໍຢາກໃຫ້ມາໃຊ້ຜະລິດຕະພັນຂອງຄົນລາວ ເພື່ອສົ່ງເສີມໃນການທ່ອງທ່ຽວ. ຄັ້ງທຳອິດທີ່ມາລັອກວິວຢູ່ຄຳມ່ວນນີ້ ກໍຖືວ່າມີຄວາມຕື່ນເຕັ້ນ ແລະ ກໍດີໃຈຫຼາຍ ແລ້ວກໍເຫັນເປັນທຳມະຊາດ ແລ້ວກໍມີວິວງົດງາມຢູ່ແຂວງຄຳມ່ວນເຮົານີ້ ແລ້ວກໍຢາກໃຫ້ມີຫຼາຍໆບ່ອນໃນລາວນີ້ ໃຫ້ຄົນລາວມາທ່ຽວບ່ອນລາວ ແຫຼ່ງທ່ອງທ່ຽວທີ່ງົດງາມແບບນີ້ເນາະ. ແຫຼ່ງທ່ອງທ່ຽວແບບທຳມະຊາດຂອງແຂວງຄຳມ່ວນ ໄດ້ສ້າງລາຍຮັບໃຫ້ແຂວງ 1,012 ຕື້ກວ່າກີບ, ມີນັກທ່ອງທ່ຽວເຂົ້າມາສຳຜັດຕົວຈິງໃນທົ່ວແຂວງ 852,080 ຄົນ ສະເພາະໃນປີ 2024 ຖືວ່າໄດ້ໂສມໜ້າໃໝ່ຂອງແຂວງ, ທັງເປັນການສ້າງວຽກເຮັດງານທຳໃຫ້ພໍ່ແມ່ປະຊາຊົນໄດ້ມີອາຊີບເສີມ, ສ້າງລາຍຮັບໃຫ້ຄອບຄົວ, ໃຫ້ກຸ້ມຢູ່ກຸ້ມກິນ ແລະ ຫຼຸດພົ້ນຈາກຄວາມທຸກຍາກເທື່ອລະກ້າວ. ມາຮອດນີ້ ທີມງານລາຍການເມັ່ງເມືອງລາວ ຂໍຂອບໃຈທີ່ທາງຄະນະພັກ, ຄະນະນຳ, ໂດຍສະເພາະການນຳຂອງແຂວງຄຳມ່ວນ ໃຫ້ຄວາມຮ່ວມມືສະໜັບສະໜູນ ເຮັດໃຫ້ລາຍການໄດ້ມີໂອກາດໄປສຳຜັດຕົວຈິງຂອງພູຜາມ່ານ.